ສະບາຍດີເນາະ, ມື້ນີ້ເຮົາຊິມາແກ້ເຟສບຸກບໍ່ມີເພຈໄທ. ທີໜຶ່ງເຮົາກໍຈ້ຳເຂົ້າໄປເຟສບຸກ ກະມີເພຈໄທເນາະ, ກໍຄືເຮົາຕ້ອງໄປໂຫຼດແອັບ ແອັບຫຍັງບໍ່ຈັກດອກ, ພິມແບບຂ້ອຍໄປເລີຍເນາະ. ນີ້ ໂຫຼດແອັບໂຕນີ້ເນາະ, ກໍປັດຖິ້ມເຂົ້າໄປ ແລ້ວກໍໄປກ່ຽວກັບໂທລະສັບ ແລ້ວກໍເຂົ້າໄປເວີຊັນຂອງແພັດ ແລ້ວເຂົ້າໄປຕົວເລືອກນັກພັດທະນາຊອບແວ ແລ້ວກໍກົດເຂົ້າໄປເລືອກແອັບຈຳລອງ ກົດແລ້ວກໍປັດຖິ້ມໄປເລີຍ. ກໍຈ້ຳເຂົ້າແອັບອັນນີ້ເນາະ, ເລືອກຈັງຫວັດອີ່ຫຍັງກໍໄດ້ເນາະ ຢູ່ປະເທດໄທ, ເລືອກຕາມຂ້ອຍເລີຍເນາະ, ແລ້ວກົດຈ້ຳເປີດເລີຍ ແລ້ວກໍປັດຖິ້ມ ຈ້ຳເຂົ້າໄປເຟສບຸກເນາະ, ຍັງຈ້ຳເຂົ້າໄປເບິ່ງເພງ ຍັງບໍ່ມີເນາະ, ຍັງບໍ່ມີ ເຮົາກໍປັດຖິ້ມໄປ ກົດເຂົ້າໃໝ່. ຍັງບໍ່ມີອີກເນາະ, ກໍປັດຖິ້ມອີກ ເຂົ້າໄປອະນຸຍາດແຜນທີ່ກ່ອນເນາະ. ກໍຄືເຮົາອະນຸຍາດແລ້ວ ກໍຄືເຂົ້າໄປແອັບນີ້ໃໝ່ ກໍປິດແລ້ວກໍເປີດໃໝ່ເນາະ, ກໍລົບຖິ້ມ ເຂົ້າໄປເຟສບຸກເນາະ, ເຂົ້າໄປເພງ ແລ້ວກໍພິມຄົ້ນຫາເນາະ ວ່າເພງ. ເປີດຮ້ານໜຶ່ງບໍ? ເພງ ມັນກໍຂຶ້ນມາແລ້ວເນາະ ເພງໄທ ລອງໄປເຮັດເບິ່ງ. ຄັນຢາກງາມ ນັ້ນແລ້ວ ຢາກໂທໄປແຊວຈະ ຖ້າແນ່ ວັນທີ່ຟ້າ